ໂດຍ ສະບາຍດີ ສະບາຍດີທຸກໝູ່ທຸກຄົນ ສະບາຍດີທຸກທ່ານເນາະ. ມາພົບກັບຊ່ອງສາວນາງອີກແລ້ວພີ່ນ້ອງ. ມື້ນີ້ມາພົບກັນຕອນແສງແດດ ແສງແດດຍາມເຊົ້າເນາະພີ່ນ້ອງ. ມື້ນີ້ມີແສງແດດແຕ່ເຊົ້າພີ່ນ້ອງ. ພາກັນມາເລີຍພີ່ນ້ອງ ມື້ນີ້ເພິ່ນພາກັນໄປໂຮງຮຽນມາ ແຕ່ຊິມາບໍ່ພ້ອມກັນພີ່ນ້ອງ ຍາມມື້ເຊົ້າ ເພິ່ນຊິໄປບໍ່ພ້ອມກັນ. ເອົາຊ່ວງທ່ຽງເພິ່ນຊິອາດຊິມາພ້ອມກັນເນາະ. ເອົ້າ ຂີ້ດື້ກັບເປກໍຢາກເຂົ້າແຖວນຳພີ່ນ້ອງເອີຍ. ນີ້ ເພິ່ນກໍຢາກໄດ້ນົມກັບຂະໜົມກັນ. ມື້ນີ້ແມ່ເປັນຄົນແຈກພີ່ນ້ອງ. ສະບາຍດີປ້າລຸງ. ເອົາໃສ່ເຮັດຫຍັງອັນນີ້ນະລູກ? ດຽວມັນເອົາອອກບໍ່ໄດ້ ຕັດນິ້ວເດ້ຫະ. ຈັກໜ້ອຍໄປຫາໝໍ ໝໍຕັດນິ້ວໃຫ້ໄດ້ ມັນອອກບໍ່ໄດ້. ບໍ່ໜາວບໍ່ເນາະນ້ອງໆ? ຮະ? ໜາວບໍ່? ໜາວບໍ່? ໂອ້ຍ ສະເພາະຍັງບໍ່ໃສ່ເສື້ອແຂນຍາວ ໝູໜາວແມ່ນບໍ່? ພີ່ໜາວບໍ່ພີ່? ໜາວ. ໄປ ພາກັນໄປໂຮງຮຽນ. ພາກັນໄປເລີຍພີ່ນ້ອງ. ໂຮງຮຽນມັນຊິຕົງກັນຂ້າມກັບເຮືອນອັນແມ່ບ່າວໄກ່ພີ່ນ້ອງ ນີ້ທົ່ງນາເດ້ນະ ຫຼັງທາງ. ຂີ້ດື້ກັບເປພຸ້ນແລ່ນນຳຫຼັງເລີຍພີ່ນ້ອງ. ເລີຍຍ່າງໄປອັນລັດ ແລ່ນນຳຫຼັງນ້ອງໆພຸ້ນ ຂີ້ເປພຸ້ນ ພຸ້ນ ກັບຂີ້ດື້ໄປແລ້ວພຸ້ນ ນຳເລີຍ. ມື້ນີ້ມີແສງແດດພີ່ນ້ອງ ຝົນຕົກມື້ຄືນນີ້ກະຕື່ນມາມີແສງແດດພີ່ນ້ອງເອີຍ. ຕອນເຊົ້າໆນີ້ບໍ່ໜາວບໍ່ຮ້ອນເດ້ພີ່ນ້ອງເອີຍ. ພໍດີ ພໍດີເນາະ. ອາກາດພໍດີມື້ນີ້. ພວກໄປເຮັດງານ ເຈົ້າ ໂທກໍບໍ່ໄດ້ໂທ ໂທກໍບໍ່ໄດ້ໂທ ບໍ່ມີໂທລະສັບຂ້ອຍ. ນີ້ແຫຼະ ມັນຫາບໍ່ມີສັນຍານ ຄືບໍ່ຕອບ ເຂົາເຈົ້າເຕີມແບັດໄປອີກ ຖ້າຂ້ອຍໂທ. ສະບາຍດີ ສະບາຍດີປ້າລຸງ. ບໍ່ໜາວບໍ່? ໜາວ. ມາອີກແລ້ວພີ່ນ້ອງ ສອງຄົນ. ສະບາຍດີເດີພີ່ນ້ອງ ສະບາຍດີຫຼັງກ້ອງເນາະ ສະບາຍດີສຸໝົງສຸບອນ. ມາເພີ່ມອີກແລ້ວພີ່ນ້ອງ ອີກສອງ. ມາເພີ່ມອີກບໍ່? ເຂົ້າມາພີ້ ຢືນພີ້. ຢືນນີ້ແຫຼະ. ຂອງເບຍບໍ່ມີ ຂອງເບຍກໍຂາຍລວມກັນໄປເບິດ. ແມ່ນ ໄປນີ້ ເຂົ້າໄປທາງຂົວ ໄປຫານ້ຳມູນ້ອຍ ໄປຖາມເບິ່ງຮ້ານຊື້ອັນ ຊື້ເຫຼັກກັບໄປຖາມຮ້ານເຂົາແພງ ບ້ານນ້ຳມູນ້ອຍ ບ້ານນ້ຳໄຮປັງ ແລ້ວກໍລົງບ້ານນ້ຳພອງ. ຂ້ອຍຍັງບໍ່ເຄີຍມາ ຖາມທາງກໍບໍ່ຮູ້. ລົດຂາຍເຫຼັກ ຊື້ເຫຼັກນ້ຳມັນ ເດີ ດຽວຊິໄປຖາມມາ ຂ້ອຍຍັງບໍ່ເຄີຍມາ ຫາກໍຊິຊື້ໃໝ່ ຫາກໍຊິລອງມາຊື້ເຫຼັກນຳເບິ່ງ. ມື້ນີ້ເຮົາເຂົ້າສວນອີກແລ້ວພີ່ນ້ອງ ຢ່າພາເບື່ອກັນເດີພີ່ນ້ອງເດີ ບໍ່ໄດ້ໄປທາງໃດກະ ມື້ນີ້ຊິເຂົ້າມາເກັບໝາກແຕງພີ່ນ້ອງເອີຍ. ເລີ່ມເຫຼືອງແລ້ວພີ່ນ້ອງ ໝາກແຕງ. ໄດ້ແລ້ວເລີຍພີ່ນ້ອງ ໝາກແຕງ. ໜ່ວຍໃຫຍ່ໆ ພີ່ນ້ອງ. ເຈົ້າຊິເກັບໄປເຮັດຫຍັງໝາກແຕງ? ເກັບໄປໄວ້ຕຳ. ມາເບິ່ງໝາກກະໂພດສາລີພີ່ນ້ອງ ກຳລັງໃສ່ໝາກມັນ. ໂພດສາລີກຳລັງໃສ່ໝາກພີ່ນ້ອງເອີຍ. ຂໍໂທດຂໍອະໄພຫຼາຍໆເດີ ເບິດທຸກໝ່ອງທຸກບ່ອນທຸກທ່ານເນາະ. ສາວນາງກໍບໍ່ໄດ້ຄ່ອຍໄປໃສພີ່ນ້ອງ ຢູ່ແຕ່ຮົ້ວແຕ່ສວນໃນຮ້ານພີ່ນ້ອງເອີຍ. ໂພດເຂົ້າໜຽວກັບໂພດຫວານພີ່ນ້ອງ ມີສອງພັນ ມີສອງຢ່າງເນາະ. ແມງເຜິ້ງແມງຫຍັງມາຕອມດອກມັນກະໂພດພີ່ນ້ອງ. ທາງນີ້ກໍຈະເປັນເຄືອໝາກແຕງ ນັ້ນກໍຄືເປັນເຄືອໝາກຖົ່ວເນາະພີ່ນ້ອງເນາະ. ທົ່ງໄຮ່ທົ່ງນາ ອັນໂຮງຮຽນກັບເຮືອນສາວນາງ ຕົງກັນຂ້າມ ຢູ່ຕົງກັນເລີຍພີ່ນ້ອງ. ນັກຮຽນກໍຊິມາຮັບຂອງແຈກຍາມມື້ເຊົ້າ ແລ້ວກໍຊິຍ່າງລັດໄປນີ້ເລີຍພີ່ນ້ອງ. ການຜິດພາດປະການໃດກໍຂໍໂທດຂໍອະໄພເດີພີ່ນ້ອງ. ຕິຊົມມາໄດ້ເນາະພີ່ນ້ອງເດີ. ຜັກທາງຊ້າຍງາມຂຶ້ນເລື້ອຍໆ ພີ່ນ້ອງ ຂຶ້ນທຸກມື້ມື້. ນີ້ຜັກ ຜັກເຮົາກໍເປັນດອກເບິດແລ້ວພີ່ນ້ອງ ຜັກຊີ ຜັກຫອມປໍ ຜັກກາດພີ່ນ້ອງເອີຍ ເປັນດອກມາແລ້ວ. ຖົ່ວສາວນາງກຳລັງເປັນພີ່ນ້ອງ ຕົວແມ່ເປັນໝາກເລີຍພີ່ນ້ອງເອີຍ. ມະເຂືອເທດ ມະເຂືອຫຍັງພໍກໍເປັນໝາກເລີຍພີ່ນ້ອງ. ສວນນ້ອຍໆ ແຕ່ມີທຸກຜັກເດີພີ່ນ້ອງເອີຍ. ໃນສວນສາວນາງນີ້ມີທຸກຜັກພີ່ນ້ອງ ສວນນ້ອຍ ແຕ່ມີທຸກຢ່າງ. ກະສຳລັບຄລິບນີ້ກະຊິຂໍຈົບລົງພຽງເທົ່ານີ້ເດີພີ່ນ້ອງ. ຝາກກົດໄລ ກົດແຊ ກົດກະດິ່ງແຈ້ງເຕືອນ ເພື່ອເປັນກຳລັງແຮງໃຈໃຫ້ສາວນາງເດີພີ່ນ້ອງ. ຂອບຄຸນ ຂອບຄຸນເນາະ ທີ່ເຂົ້າມາຕິດຕາມ ຊ່ອງສາວນາງ. ຂໍໃຫ້ທຸກທ່ານຈົ່ງມີແຕ່ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ລ່ຳລວຍເງິນທອງເດີ. ໂດຍ ພົບກັນຄລິບໜ້າເດີພີ່ນ້ອງ. ໂດຍ ສະບາຍດີ.